ແລະ ພວກເຮົາໄປຕິດຕາມອີກຕື່ມໂດຍທາງດ້ານເບື້ອງຂອງແວນເດີບິວ ນິວຢອກເນາະ ໄດ້ມີການເປີດໂຕຮ້ານແຫ່ງໃໝ່ ໂດຍສະເພາະແມ່ນຢູ່ໃນເຂດອາຊຽນ ນັ້ນກໍຄືແມ່ນຢູ່ທາງປະເທດໄທ ຢູ່ທີ່ແຂວງອຸດອນທານີຂອງປະເທດໄທ. ໃນວັນທີ 9 ກັນຍາ 2017 ທີ່ຜ່ານມາ, ບໍລິສັດມຸດຈານີກຣຸບ ຜູ້ພັດທະນາ ແລະ ນຳເຂົ້າແບຣນດີໄຊເນີສາກົນ ເຊັ່ນວ່າ ກລໍເຣຍ ວານເດີບິວ ແລະ ທອມມີ ຮິລຟີເກີ ໄດ້ຈັດງານ Vanderbilt New York The Grand Opening in ອຸດອນທານີ ເພື່ອເປີດໂຕຮ້ານແບຣນຊື່ດັງ ແວນເດີບິວ ນິວຢອກ ແຫ່ງໃໝ່ລ່າສຸດຢ່າງເປັນທາງການຢູ່ໃນປະເທດໄທ ຢູ່ທີ່ຊັ້ນ 1 ສູນການຄ້າເຊັນທຣັນພລາຊາ ອຸດອນທານີ. ໂດຍພາຍໃນງານກໍແມ່ນໄດ້ຮັບກຽດຈາກທ່ານ ກອນຊະນົກ ບຸນນະ ຜູ້ຈັດການທົ່ວໄປສູນການຄ້າເຊັນທຣັນພລາຊາ ອຸດອນທານີ ເຂົ້າຮ່ວມງານພ້ອມດ້ວຍທ່ານ ໂມຮານ ມຸດຈານີ ປະທານບໍລິສັດມຸດຈານີກຣຸບ ໃຫ້ການຕ້ອນຮັບ ແລະ ມີແຂກທີ່ຖືກເຊີນນັ້ນເນາະ ພິເສດໂດຍສະເພາະແມ່ນ ອາດ ພະສຸກ ບານແຍ້ມ ແລະ ກໍບັນດາເຊເລບຣິຕີຄົນດັງຈາກທັງໄທ ແລະ ລາວ ແລະ ລວມທັງແຂກທີ່ຮັບເຊີນກິດຕິມະສັກສື່ມວນຊົນນັ້ນເຂົ້າຮ່ວມ. ທ່ານ ໂມຮານ ມຸດຈານີ ປະທານບໍລິສັດມຸດຈານີກຣຸບ ກໍໄດ້ກ່າວວ່າ ຜະລິດຕະພັນຂອງແວນເດີບິວ ນິວຢອກນັ້ນ ກໍແມ່ນໄດ້ຮັບແຮງບັນດານໃຈມາຈາກການໃຊ້ຊີວິດອັນຫຼູຫຼາສະຫງ່າງາມໃນອະດີດ ປະສົມປະສານກັບຄວາມທັນສະໄໝ ແລະ ການໃຊ້ຊີວິດໃນສັງຄົມປັດຈຸບັນ, ລວມເປັນແນວຄິດທີ່ວ່າມີຄວາມທັນສະໄໝ ໂມເດີນເຮີຣິເທຈ ເຊິ່ງເໝາະສົມສຳລັບທັງສຸພາບບຸລຸດ ແລະ ສຸພາບສະຕີ ທີ່ວ່າມີຄວາມໝັ້ນໃຈ ແລະ ກໍມີຄວາມທັນສະໄໝ ແລະ ກໍຕ້ອງການສ້າງຄວາມໂດດເດັ່ນຈາກເຄື່ອງປະດັບ ແລະ ກໍເປັນແອັກເຊັສຊໍຣີສະໄຕລ໌ເປັນວິນເທຈ ແລະ ກໍຄວາມເປັນສະໄໝໃໝ່ ມາພ້ອມກັບວັດສະດຸເປັນພຣີມຽມ ທີ່ວ່າມີຄຸນນະພາບ ແລະ ອອກແບບໄດ້ຢ່າງລົງໂຕ, ທັງໂມງ, ບິກ, ແວ່ນກັນແດດ, ກະເປົາເງິນ ແລະ ລວມທັງສາຍແອວເປັນຕົ້ນ. ສຳລັບທ່ານໃດທີ່ວ່າສົນໃຈ ສາມາດພົບກັບເຄື່ອງປະດັບຈາກແບຣນ ແວນເດີບິວ ນິວຢອກ ໄດ້ທີ່ຮ້ານທັງຫ້າສາຂາ ເຊັ່ນວ່າ ສູນການຄ້າເຊັນທຣັນພລາຊາເວສເກດ, ສູນການຄ້າເຊັນທຣັນພລາຊາບາງນາ, ສູນການຄ້າເຊັນທຣັນພລາຊາຊຽງໃໝ່, ສູນການຄ້າເຊັນທຣັນເຟສຕິວັລພູເກັດ ແລະ ກໍລ່າສຸດແມ່ນສູນການຄ້າເຊັນທຣັນພລາຊາອຸດອນທານີ ແລະ ພ້ອມທັງຊັອບອອນລາຍໄດ້ທີ່ www.vanderbiltnewyork.com.